ສະບາຍດີທຸກຄົນຈາກແອຟຣິກາ ປະເທດຕູນີເຊຍ. ຄລິບວິດີໂອນີ້ກໍຄືອອກຈາກບ້ານອີກແລ້ວ. ມີຄວາມຮູ້ສຶກວ່າຕັ້ງແຕ່ມາຢູ່ຕູນີເຊຍນີ້ນະ ອອກຈາກບ້ານດຸໆ. ຂ້ອຍນະກໍແຮ່ງບໍ່ມີເສື້ອຜ້າໃສ່ເນາະ, ເສື້ອຜ້າກໍໜ້ອຍດຽວ, ໃສ່ແຕ່ອັນເກົ່າກັບໄປກັບມາຢູ່ລະ. ເພາະວ່າຂອງທີ່ເຮົາສົ່ງມາຫັ້ນນະ ມັນກໍຍັງບໍ່ທັນໄດ້ຮອດເນາະ. ເພິ່ນວ່າລໍຖ້າກໍ ໂອ້ ຕັ້ງອີກຫຼາຍເດືອນເຕີບ. ຊ່ວງນີ້ກໍຢູ່ໄປແບບຖູໆໄຖໆເນາະ. ມື້ນີ້ກໍຊິພາກັນໄປບ້ານໝູ່ພໍ່ໃຫຍ່ຫັ້ນນະ, ເພິ່ນກໍຢູ່ບໍ່ໄກຈາກໝູ່ບ້ານທີ່ເຮົາຢູ່ລະ, ກໍເລີຍພາກັນຍ່າງໄປເນາະ, ຕ່າງຊົມວິວຊົມບັນຍາກາດໝູ່ບ້ານໄປຈັ່ງຊີ້ນະ. ຊິຖ່າຍຄລິບຖ່າຍວິດີໂອມາໃຫ້ທຸກຄົນເບິ່ງໄປນຳເນາະ. ມື້ນີ້ກໍຄືແບບວ່າ ແບບເພິ່ນເຊີນເນາະ, ກໍເປັນໝູ່ພໍ່ໃຫຍ່ທີ່ແບບໝູ່ຮ່ວມງານໃໝ່ຈັ່ງຊີ້ນະ, ເພິ່ນກໍຊິພາກັນແບບຈັດກຸ່ມຂຶ້ນມາປະມານ 20-30 ຄົນເນາະ, ເພື່ອແບບວ່າແນະນຳໃຫ້ຮູ້ຈັກກັນຫັ້ນນະ. ຄືແຕ່ລະຄົນກະມາໃໝ່, ບາງຄົນກະຢູ່ນີ້ດົນແລ້ວຫັ້ນນະ, ເຮົາກະຊິໄດ້ແບບແລກປ່ຽນປະສົບການກັນໄປເນາະ. ຄົນກະວ່າ ເອມมี่ເອີຍ ຖ່າຍຄລິບຖ່າຍວິດີໂອແບບຜູ້ຄົນຢູ່ນີ້ໃຫ້ເບິ່ງແດ່ວ່າເພິ່ນຢູ່ຈັ່ງໃດ ເປັນຈັ່ງໃດ. ທຸກຄົນເອີຍ ໝູ່ບ້ານທີ່ຂ້ອຍຢູ່ນະ ງຽບ ງຽບ ງຽບອີ່ຫຼີໃດ໋. ແລ້ວຄົນຢູ່ນີ້ນະ ເຮືອນຄົນຫັ້ນນະ ສ່ວນຫຼາຍເພິ່ນກະຊິມັກເຮັດກຳແພງແບບວ່າຂຶ້ນສູງໆ ແລ້ວກຳແພງນີ້ຄືແບບວ່າໜາທຶບເລີຍເດ້, ຄືແບບສ່ອງບໍ່ເຫັນແບບໃນເຮືອນເພິ່ນເລີຍຫັ້ນນະ, ແທບຈະບໍ່ເຫັນຜູ້ເຫັນຄົນເລີຍ. ແລ້ວເພິ່ນກະຊິມັກແບບວ່າປູກດອກໄມ້ຕົ້ນໄມ້ປະດັບໄວ້ແບບໜ້າເຮືອນຈັ່ງຊີ້ນະ, ງາມໆ ທຸກຄົນເອີຍ, ເປັນຕາຍ່າງຫຼິ້ນຄືຫຍັງນີ້, ສະອາດສະອ້ານທຸກຄົນ. ຄືຂ້ອຍຫັ້ນນະ ຍາມເວລາຂ້ອຍຢູ່ໃນເຮືອນນະ ຂ້ອຍກະຊິບໍ່ຮູ້ເລີຍເດ້ວ່າແບບໂລກພາຍນອກເປັນຈັ່ງໃດ ອີ່ຫຍັງເປັນແບບໃດ, ເພາະວ່າຂ້ອຍກະແນມບໍ່ເຫັນຂ້າງນອກຫັ້ນນະວ່າມັນເປັນແບບໃດ. ບ້ານທີ່ຂ້ອຍຢູ່ຄືກັນ ເພິ່ນກະປູກດອກໄມ້ຕົ້ນໄມ້ໄວ້ແບບສູງໆເລີຍນະ, ສ່ວນຫຼາຍກະຊິອອກແບບຄ້າຍໆຄືກັນໄປແບບນີ້ລະ. ເຫັນແລ້ວກະສະອອນຂ້ອຍຫັ້ນນະ, ກັບເມືອບ້ານກ່ອນນາ ຊິປູກດອກໄມ້ຕົ້ນໄມ້ໄວ້ແບບຫຼາຍໆແບບເພິ່ນຊີ້ນະ. ມັນເບິ່ງມີສີສັນ ມັນງາມເນາະ. ແລ້ວກະຍ່າງໄປແບບນີ້ນະ, ປາດ ທຸກຄົນເອີຍ ຢູ່ປະເທດຕູນີເຊຍນະ ຕົ້ນກະຖິນ ໝາກກະຖິນນະຫຼາຍໆ. ໂອ້ຍ ສະໜຸກກິນກັບຕຳບັກຫຸ່ງ. ຂ້ອຍຍ່າງມານີ້ ຂ້ອຍກະເຫັນໄປກະຫຼາຍຕົ້ນແດ່ແລ້ວລະ. ຄລິບວິດີໂອນີ້ເອມมี่ກະຝາກໄວ້ສ່ຳນີ້ກ່ອນເດີ, ເພາະວ່າເຂົ້າໄປໃນບ້ານເພິ່ນ ເອມมี่ກະຈະບໍ່ຖ່າຍຄລິບ ບໍ່ຖ່າຍວິດີໂອໃຫ້ແບບວ່າເຫັນຜູ້ເຫັນຄົນຫັ້ນນະ, ເພາະວ່າກະຢາກເກັບໄວ້ເປັນສ່ວນໂຕເນາະ.